ຮະ? ປ່ຽນ ປ່ຽນຊະໃດ? ປ່ຽນເອົາໂທລະສັບດຳ. ຊິປ່ຽນໄດ້ ເຮົາບໍ່ມີເງິນ. ມີເງິນ. ບໍ່ແນ່ ເຮົາໄປນີ້ກັນຊະ ເບິ່ງ ເຮົາໄປຫຼິ້ນບຸນມາແລ້ວ ແລ້ວເຮົາໄດ້ເງິນແດ່ ແລ້ວເອົາໂຕນີ້ໄປປ່ຽນ ແລ້ວເອົາເງິນເພີ່ມເອົາເນາະ. ໂອເຄ ບໍ່ຄັກ ຂອງອີເຟືອງຄັກບໍ່? ຄັກ ໂອ້ ນາ ຄັກກວ່າໝູ່ອີກ ຄັກກວ່າໝູ່ອີກ. ແລ້ວບໍ່ຖິ້ມເລີຍແຫຼະເນາະ ບັດນີ້ເນາະ. ບໍ່ ບໍ່ໄດ້ຖິ້ມ. ເອົາຜູ້ດີເລີຍເນາະ. ເອົາຜູ້ນີ້ເລີຍ. ເອີຍ ນັ້ນນີ້ ໂອ້ ປາໝາກສິບ ນັ້ນນີ້ນະ. ໂອ້ ໂອ້ ວ່າ ເຂົ້າເລີຍ. ແໜ ສາວລີເພິ່ນກະມີລົດລະເດ້ ນີ້ ດີໃຈນຳ. ຄ່ອຍໄປຄ່ອຍມາເດີ. ກະຕີນລາວຍັງໜັກຢູ່ພີ່ນ້ອງເອີຍ. ຄ່ອຍເດີ ຄ່ອຍ ບໍ່ຕ້ອງນັ້ນ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີສາວລີ. ໂອ້ ໜາວໆກະເດີ. ອ້າຍເຟືອງໄປໃສ? ໄປໄຂປະຕູ. ອໍ ໄປໄຂປະຕູ. ພີ່ນ້ອງເອີຍເນາະ ກະຖືວ່າເປັນພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍ. ກະຖືວ່າຊິໄດ້ອອກຕະຫຼາດ 1 2 5 ເອົາປາດຸກມື້ນີ້ນະເນາະ. ແຕ່ລະມື້ຕ້ອງໄດ້ອອກຕະຫຼາດເດ້ພີ່ນ້ອງເອີຍ. ມື້ໜຶ່ງໃຫ້ມັນຄຸ້ມສາມຄາບໃນການອອກຕະຫຼາດ. ຕອນນີ້ອ້າຍເຟືອງເພິ່ນກໍຕິດລົດເປັນທີ່ຮຽບຮ້ອຍລະເນາະ. ນ້ອງລີກໍຊິອອກໄປນຳ ຈະອອກໄປນຳອ້າຍເຟືອງນະ. ເປົ່າຫັ້ນ ເຮັດລາວານ. ເອີ ເບິ່ງອັນ ມີຫຼາຍເງິນຊື້ນະ. ຈັກ ອ້າຍບໍ່ໄດ້ເບິ່ງ. ອໍ ຢາກກິນນ້ຳຫວານ. ສາວລີເພິ່ນຢາກກິນນ້ຳຫວານພີ່ນ້ອງເອີຍເນາະ. ນີ້ ເອີ ນ້ຳຕານມີແລ້ວເດີ. ນ້ຳຕານມີ. ເອີ ຍັງແຕ່ສາຄູເດີ. ເອີ ເປົ່າ. ກະນີ້ພາວເນາະ ກະຖືວ່າກຽມຈະໄດ້ອອກຕະຫຼາດກັນແຕ່ລະມື້ພີ່ນ້ອງເອີຍ. ປາດໂທ້ ຈົນໄດ້ເງິນອັນບາດວ່າຈະໄປທ່ຽວ ກຽມໄປທ່ຽວນຳພີ່ກຳແຫງພີ່ນ້ອງເອີຍ ກະຈົນໝົດພີ່ນ້ອງເອີຍ. ເງິນຍັງເຫຼືອ 9,000 ປາຍກວ່າບາດ ແຕກໄປແຕກໄປໃສ່ສອງສາມມື້ນີ້ ກ້ຽງພີ່ນ້ອງເອີຍ. ປາດໂທ້ ສູ້ໄປລະພີ່ນ້ອງເອີຍ ໄດ້ສູ້ລະ. ຈັກໜ້ອຍກະຈະໄດ້ຂາຍຢາ ຈັກຈະໄດ້ຂາຍດີຫຼືບໍ່ໄດ້ຂາຍດີແມ້ພີ່ນ້ອງ. ມາຫາດດົນພໍສົມຄວນເນາະ ມາຢຸດສະງັກ 5-6 ເດືອນພີ່ນ້ອງເອີຍ ຊ່ວງແລ່ນ ອຢ ນີ້ນະ. ອອກມາແລ້ວກໍຄືວ່າແຫຼະພີ່ນ້ອງເອີຍ ຈະໄດ້ຕັ້ງຕົ້ນຕັ້ງໂຕໃໝ່ລະພີ່ນ້ອງ. ນັ້ນນະ ກໍສູ້ໄປ. ສ່ວນສາວຕິກຫັ້ນ ປາດ ພີ່ນ້ອງເອີຍ ເຮັດຊະໄດ້ຫັ້ນເນາະ. ບ່າວບຸນນຳໄດ້ ນັ້ນລະພີ່ນ້ອງເອີຍ ໄດ້ສ່ຽງຄວາມຝັນລະ. ສ່ຽງຄວາມຝັນວ່າ ຖ້າວ່າຈະເອົາບຸນຫຼອດອອກມາເນາະ ຈະດີຫຼືບໍ່ດີຫັ້ນນະ. ອະນາຄົດຈະດີອີ່ຫຍັງຕ່າງ ຫຼືວ່າບໍ່ດີ. ບ່າວບຸນນຳໄປສ່ຽງຄວາມຝັນພີ່ນ້ອງ ມື້ຄືນນີ້ ຝັນໄປໃນທາງທີ່ບໍ່ດີພີ່ນ້ອງເອີຍ. ບ່າວບຸນນຳຝັນວ່າ ບ່າວບຸນນຳສ່ຽງເນາະ ຖ້າວ່າ ໂອ້ ຖ້າວ່າຊິເປັນການດີ ໃນການທີ່ວ່າເອົາບຸນຫຼອດອອກມານີ້ນະ ໃນການທີ່ວ່າລົມກັນຄືຄລິບຜ່ານມານະ ກໍຂໍໃຫ້ຝັນເຫັນແສງອາທິດ ຝັນເຫັນຊ້າງ ຝັນເຫັນພະທອງຄຳ ຝັນເຫັນນ້ຳໃສ ຝັນເຫັນໂອ່ເງິນ ຝັນເຫັນໃນສິ່ງທີ່ດີວ່າຊັ້ນຊະເນາະ. ຝັນເຫັນສິ່ງທີ່ສວຍງາມ. ຖ້າວ່າບໍ່ເປັນໄປຕາມທີ່ວ່າອັນນັ້ນ ກໍໃຫ້ຝັນວ່າ ໃຫ້ເຫັນນ້ຳໜອງ ນ້ຳຂຸ່ນ ນ້ຳແດງ. ຝັນເຫັນໃນສິ່ງທີ່ບໍ່ດີ ຝັນເຫັນໃນສິ່ງທີ່ມືດດຳ. ບ່າວບຸນນຳກໍຝັນເຫັນໂຕຟານ ໂຕເກັ່ງຫັ້ນນະເນາະ ແລ່ນມາຫາບ່າວບຸນນຳ. ບ່າວບຸນນຳວ່າຊິໄປເອົາຫັ້ນແຫຼະ ໄປແລ້ວໄປເຫັນງົວຖືກເຂົາມັດພີ່ນ້ອງເອີຍ ມັດສີ່ຕີນວ່າຊັ້ນ ມັດສີ່ຕີນ. ແລ້ວບັດນີ້ ແລ້ວງົວຫັ້ນບອກວ່າ ອັນ ແກະຂ້ອຍແດ່ຊັ້ນ. ບ່າວບຸນນຳກໍແກະພີ່ນ້ອງ ແກະອອກໝົດ ແກະອອກແລ້ວ ແລ້ວງົວຫັ້ນບອກວ່າ ປາດ ປາດໜັງອອກຂ້ອຍແດ່ ກໍປາດອອກພີ່ນ້ອງເອີຍ. ປາດອອກເບິ່ງ ເອີ ບໍ່ຈັກເລືອດ ບໍ່ຈັກຫຍັງ ສະ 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 ແລ້ວກໍໄປກົ້ນເອົາອັນຮາກມັນຫຍັງນີ້ແຫຼະ ໄປພະລຸເຫັນນ້ຳໄຫຼນ້ຳໜອງ. ໂອ້ ບໍ່ໄດ້ ບໍ່ໄດ້ ບ່າວນັ້ນກໍຕັດສິນໃຈພີ່ນ້ອງເອີຍ ຈະບໍ່ເອົາ ຢ່າແຫຼະ ມັນບໍ່ຖືກລະ ເພາະວ່າບ່າວນຳໄດ້ຈຸດທູບຈຸດທຽນສ່ຽງຄວາມຝັນມື້ຄືນນີ້ແຫຼະ. ບໍ່ເປັນຕາເອົາ. ເງິນອອກຕະຫຼາດ 250,000 ໃຫ້ມັນໄດ້ປາດຸກຢູ່ ຄອນເຂົ້າສາ ເອົາ ຍັງບໍ່ເອົາອີ່ຂ້າມຫັ້ນ. ໄປເອົາ ບໍ່ມີ ເບິ່ງໄປຖາມເບິ່ງເອົາມາ. ເພາະວ່າ ອີ່ຂ້າມໂລ 50 ໄປເອົາໂລ 50 ລະໄດ້ຢູ່ເທົ່າໃດ 5 ໂລເດີ. 5 5 25 ໄດ້ 250,000. ນ້ຳຕານຫັ້ນມີແລ້ວເດີ ຄັນຊິເຮັດນ້ຳຫວານຫັ້ນນະ. ຕົກລົງ ຖືວ່າບໍ່ເອົາແຫຼະ ບຸນຫຼອດນະ. ຊິມາກໍມາ ບໍ່ມາກໍແຕ່ລູກເຂົາ ບໍ່ໄດ້ເຮັດແຫຼະ ຫ່ວງເຂົາຫຼາຍ. ອີດູຕຸນອັນເຂົາເອັນເຫຼົ້າຂາດ ຄືເຂົາວ່າຫັ້ນແຫຼະ. ຢ່າແຫຼະ ບໍ່ເຮັດແຫຼະ ຢ້ານຊິເປັນບາບເປັນກຳຕິດຕົນຕິດໂຕ. ເຮົາກໍລ້ຽງເອົາຄົນນ້ອຍນີ້ເນາະ ລ້ຽງເອົາຄົນນ້ອຍນີ້ ປີໜ້າກໍຜະລິດຂຶ້ນມາໃໝ່ຕື່ມ ນີ້ ກໍຊິປະມານນັ້ນແຫຼະພີ່ນ້ອງເອີຍ. ບໍ່ ອັນນີ້ກໍເອົາເບິ່ງ ເອົາໄວ້ເບິ່ງຊື່ມັນດີໆເດ້ ໃຫ້ມັນຄົບເດ້. ຊອກຊື້ໂຕນ້ອຍຫັ້ນໄດ້ ເອົາປາດຸກນະ ຢ່າໄປຊື້ໂຕໃຫຍ່ນະ. ໃຫຍ່ມັນໄດ້ນ້ອຍເນາະ. ແມ່ນ ໃຫຍ່ໄດ້ນ້ອຍ. ຊີ້ນມັນໄດ້ຫຼາຍ. ຊີ້ນມັນກໍໄດ້ຫຼາຍ ກະຕຶກມັນຫັກໂຕນ້ອຍ ເຮົາແບ່ງໃຫ້ມັນໄດ້ສາມຄາບ. ສາວຕິກຂຶ້ນມາແລ້ວ. ສາວຕິກ ໄປຕະຫຼາດນຳເນີ ບໍ່ໄປຕະຫຼາດນຳຕິ? ໄປຕະຫຼາດນຳອ້າຍເຟືອງ. ແລ້ວເບິ່ງອັນໂທລະສັບເບິ່ງ ອ້າຍຊິໄປແປງໃຫ້ເດີ. ມື້ຊ່ວຍເດີ ອ້າຍໄປແປງຢູ່ຫັ້ນຫະ. ມັນຄືວ່າເຮົາໄປປາດົນແລ້ວມັນລະກັດລະແຕກ. ແຕກ. ປ່ຽນກໍໄດ້. ຮະ? ປ່ຽນກໍໄດ້. ປ່ຽນ ປ່ຽນຊະໃດ? ປ່ຽນເອົາໂທລະສັບດຳ. ຊິປ່ຽນໄດ້ ເຮົາບໍ່ມີເງິນ. ມີເງິນ. ບໍ່ແນ່ ເຮົາໄປນີ້ກັນຊະ ເບິ່ງ ເຮົາໄປຫຼິ້ນບຸນມາແລ້ວ ແລ້ວເຮົາໄດ້ເງິນແດ່ ແລ້ວເອົາໂຕນີ້ໄປປ່ຽນ ແລ້ວເອົາເງິນເພີ່ມເອົາເນາະ. ໂອເຄ ໂອເຄເນາະ. ຈ້ອຍແມ່ພີ່ນ້ອງເອີຍ ແມ່ຈ້ອຍແທ້ເອົາວ່າ ແມ່ຮ້າງອັນນີ້ນະ. ຈ້ອຍ. ເຮີ້ຍ ຈ້ອຍ ບໍ່ໄດ້ແຈະລະຈ້ອຍເນາະ ແຈະແມ່ໃຫຍ່. ແລ້ວເບິ່ງສາວລີນີ້ແຈະ ຫໍບັກໃຫຍ່ ຕຸ້ຍດີ. ຮະ ພີ່ນ້ອງເອີຍເນາະ ຊັ້ນລະ ສາວລີກໍຊິໄປເນາະ ສາວຕິກກໍຊິໄປ. ໂອ້ ໄປຊື້ເອົາກາເຟ ໄປຂີ່ລົດນຳເຂົາ ອ້າຍເຟືອງໄປເລີຍເດີ. ນີ້ພໍດີອ້າຍເຟືອງຍັງໜຶ້ງເຂົ້າພີ່ນ້ອງເນາະ ໜຶ້ງເຂົ້າແລ້ວພຸ້ນແຫຼະ. ວ່າກັນຕອນຕໍ່ໄປ. ເປັນອ້າຍເຂີຍ ອ້າຍເຂີຍມີລົດຂີ່ແລ້ວ ແນ່ ເຂົາຢູ່ບ້ານນະ ເຂົາມີລົດຂີ່ ແຕ່ຢູ່ປ່າບໍ່ໄດ້ຂີ່. ເຮັດຈັ່ງໃດ ນ້ອງຍັງຊິຢາກໄດ້ຜົວຢູ່ເນາະ? ຢາກໄດ້ຜົວຢູ່ບໍ່? ບໍ່ຢາກໄດ້. ພີ່ນ້ອງ ຈັ່ງຊັ້ນເນາະ ກົດຢູທູບເພິ່ນບໍ່ໃຫ້ເຫັນການສູບບຸຫຼີ່ຫຼາຍເດ້ພີ່ນ້ອງ. ຜົວຄົນລາວນ້ອງບໍ່ຢາກໄດ້. ບໍ່ຢາກໄດ້ຜົວຄົນລາວ. ນ້ອງຢາກໄດ້ອັນຜູ້ໃດ? ນ້ອງຢາກໄດ້ແຕ່ຄົນປ່າ. ແລ້ວຄົນປ່ານີ້ນ້ອງມັກຜູ້ໃດຫັ້ນນະ? ບໍ່ໄດ້ມັກຈັກຄົນ. ແລ້ວມີຜູ້ໃດເປັນຜູ້ມັກ? ບັກຫວາດມັກບໍ່? ບໍ່. ຄຳນ້ອຍເດ? ບໍ່. ແລ້ວຊິມີຜູ້ເອົາຊັ້ນ ໝົດແລ້ວເດ. ຊິຖ້າເອົາບັກຢົງຫັ້ນ. ເອີຍ ນັ້ນກໍໂຍຊຸງເອົາອີມຸກຫັ້ນ. ແລ້ວບັດນີ້ນ້ອງຊິໄດ້ ຍັງບັກນູນເດ້ເນາະ ຜົວນ້ອງນະເນາະ. ອ້າວ ເຮັດເສື້ອໄດ້ຊັ້ນນະ ຊິເອົາຜູ້ໃດ? ບໍ່ມີຄົນເອົາແລ້ວກໍເນາະ ຄົນປ່າໝົດແລ້ວເດ້. ເຖົ້າໝົດແລ້ວ ເອົາບັກເອກ. ບໍ່ເອົາຫຼອກ. ບັກຄູນ. ບໍ່ເອົາແຫຼະ. ນະ ແລ້ວຊິໄດ້ຜົວນຳເຂົາ. ບໍ່ໄປນີ້. ອ້າວ ເຂົ້າບໍ່ທັນນັ້ນເທື່ອ. ນະ ເຂົາຢູ່ຖ້າເຂົ້າກ່ອນ. ບອກອ້າຍເຟືອງ. ອ້າຍ ເຂົ້າບໍ່ທັນຫວີເທື່ອຊິ. ເຂົ້າບໍ່ໄດ້ທັນຫວີເທື່ອ. ອ້າຍບອກຫວີເຂົ້າກ່ອນ. ໄປຊະ ເບິ່ງຊິໃຫ້ອັນນັ້ນ ໄປເລີຍ ໄປເລີຍ. ເພາະອັນເຂົ້ານີ້ໃຫ້ອັນນ້ອງຊິຫວີເອົາດອກ. ເບຍ ຖ້າສາວຕິກພຸ້ນນະ ສາວຕິກສູບຢາສຸດພຸ້ນກ່ອນ. ນັ່ງຖ້າຫົວໜ້າກ່ອນ ຫົວໜ້າສູບຢາບໍ່ທັນສຸດເທື່ອ. ເພິ່ນວ່າບໍ່ມັກຜົວຄົນລາວ ມັກຜົວຄົນປ່າ. ແຕ່ວ່າມາເບິ່ງແລ້ວ ແມ່ນຜູ້ໃດຊິເປັນຕາເອົາຢູ່ຫັ້ນ? ເຈົ້າກໍເຕັມຈົມ. ເຮຍ ຄັນອ້າຍນຳໄປເປັນຄົນປ່ານຳ ຊິເອົາອ້າຍບໍ່? ຄັນສົມມຸດວ່າເປັນແທ້ນີ້ ສົມມຸດຢູ່ໆ ແລ້ວໄປເຮັດນັ້ນ ຄືອ້າຍນຳແລ້ວຢູ່ປ່ານີ້ແຫຼະ ເປັນຄົນປ່ານຳນີ້ ເອົາເລີຍບໍ່? ເອົາເລີຍເນາະ. ອ້າວ ມັນອ້າຍນຳຢູ່ພີ້ເດ້. ບໍ່ ສົມມຸດວ່າຜູ້ໜຶ່ງນະເປັນຄົນປ່າຢູ່ພຸ້ນນະ ຄືກັນນະ. ແລ້ວອ້າຍນຳນີ້ຢູ່ພີ້ ແລ້ວອ້າຍນຳໜຶ່ງນີ້ຢູ່ພຸ້ນ. ມັນຢູ່ແຜ່ນດິນ ຢູ່ດິນອອກມາຕື່ມພຸ້ນ. ເອີຍ ກໍມີເມຍໝົດ. ໂອ້ ບໍ່ມີ ອອກຢູ່ປ່າບໍ່ມີເນາະ. ບໍ່ມີ ບໍ່ມີ. ເອີ ໂອ້ ຄັນນັ້ນເອົາເນາະ ຖ່າຍຄລິບຕະຫຼອດ ຜູ້ນັ້ນກໍໄດ້. ເອີຍ ຕາຍແທ້ດຽວນີ້ນະ. ເຂົາຄິດແມ່ກໍພໍ່ບໍ່ເອົາ. ບໍ່ເອົາ ຕົວເອງເກີດເປັນຄົນສັດດຽວ ກໍຕ້ອງໄດ້ແຈະຫຼາຍໆ ຄືສາວລີ. ໂອ້ ມັນຈຶ່ງຄຸ້ມຄ່າເກີດເນາະ. ອັນໃດມັນຈວບໝົດ ເອີ ຄືສາວລີເນາະ ລີເນາະ. ເອີ ຂອງນ້ອຍກໍຈວບ ຂອງໃຫຍ່ກໍຈວບ ຂອງຜູ້ລາວກໍຈວບ ຂອງຄົນປ່າກໍຈວບ ຄົນລາວສູງກໍຈວບ ແນວນັ້ນເນາະ ແມ່ນບໍ່ສາວລີ? ກໍແມ່ນ ລາວສູງກໍຈວບ ເອີ ລາວເທິງກໍຈວບ ລາວລຸ່ມກໍຈວບ ເອີ ລາວສູງກໍຈວບ. ຄົນປ່າເດ? ຄົນປ່າບໍ່ຈວບກໍບໍ່ຈວບກັນແລ້ວ. ນາ ຕົວະ ຕົວະ ເວົ້າດີໆ ເວົ້າດີໆ ຈວບ ຈວບຫຼືບໍ່ຈວບ? ຄົນປ່າກະ ຄົນປ່າກະເຈີອັນໜຶ່ງ. ເອີ ເຈີອັນໜຶ່ງ. ຄົນປ່າຫາກບໍ່ມີຫຼາຍຄົນ. ເຈີຂອງຜູ້ໃດ? ເຈີຂອງຜູ້ໃດ? ກີ້ນີ້ອາຍຸ ເຈີບັກຄຳນ້ອຍ. ເອີ ເຈີລາວສູງ. ເອີ ເຈີບັນເດົາ. ເຈີບັນເດົາ ບັນເດົາ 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 ບັນເດົາຕິ. ແລ້ວດຽວນີ້ຫັ້ນ ເຈີແລ້ວຄັກກວ່າໝູ່ແມ່ນຂອງຜູ້ໃດນີ້? ຫາກເຈີບໍ່ໃຫ້ ຫາກເຂົາບໍ່ແຈະ. ຂອງ ຖືວ່າຢູ່ໃດ ຂອງຜູ້ໃດດຽວນີ້ນະ? ຢາກຢູ່ໃດ. ບໍ່ ຢູ່ໃດ ມັນຜູ້ໃດຄັກກວ່າໝູ່? ບໍ່ຄັກ. ເອີ ບໍ່ຄັກ. ຂອງອີເຟືອງຄັກບໍ່? ຄັກ. ໂອ້ ນາ ຄັກກວ່າໝູ່ອີກ. ຄັກກວ່າໝູ່ອີກ. ແລ້ວບໍ່ຖິ້ມເລີຍແຫຼະເນາະ ບັດນີ້ເນາະ. ບໍ່ ບໍ່ໄດ້ຖິ້ມ. ເອົາຜູ້ດີເລີຍເນາະ. ເອົາຜູ້ນີ້ເລີຍ. ເອີຍ ນັ້ນນີ້ ໂອ້ ປາໝາກສິບ ນັ້ນນີ້ນະ. ໂອ້ ອັນນີ້ນີ້ເຈີຜູ້ລາວເທື່ອໜຶ່ງແມ່ນບໍ່? ຢູ່ອັນນັ້ນນະ ຢູ່ອັນຕອນໄປບຸນນະແມ່ນບໍ່? ບໍ່ແມ່ນຕອນໄປບຸນ ແມ່ນຢູ່ປ່າ ເຮົາໄປເຈີ. ນີ້ ປ່າ ບັນດາຊຽງ. ເອີ ອັນນີ້ເຂົາຄົນມັນ ເຂົາກໍຄືບໍ່ຮູ້ແຈະ. ບໍ່ ອັນແຈະແທ້ໆນະ ແຈະແທ້ໆຢູ່ນີ້ນະ ສຸດບ້ານໂພນທອງຫັ້ນນະ. ບ້ານຊຸງທອງນີ້ ເຂົາໂທມາທີ່ ມາຕອນນັ້ນ ຕອນອັນບັກນູນໄປເຫັນຫັ້ນນະ ບາດໜຶ່ງ. ບາດໜຶ່ງ. ເອີ ແລ້ວກໍໂຈະຂອງບັກນູນບາດໜຶ່ງ. ບາດໜຶ່ງ ບັກຜູ້ລາວອັນໜຶ່ງ. ສ່ຳນັ້ນ. ເອີ ມີແຕ່ສອງຄົນຫັ້ນ. ນີ້ຊິສອງຄົນນັ້ນ. ເອີ ບັດນີ້ບໍ່ຮູ້ແຈະ. ເອີ ໄດ້ແຈະໄດ້ມີແຕ່ສອງຄົນຫັ້ນ. ແລ້ວຜູ້ໃດອັນແຊບ ຜູ້ໃດແຈະຄັນ ຄົນປ່າຫຼືຄົນລາວ? ຄົນລາວ. ນ່າ ແຊບ ປານນັ້ນວ່າບໍ່ມັກຄົນລາວ. ເອີ ເອີ ສາວຕິກ. ເອົາ ພີ່ນ້ອງເອີຍ ຄລິບນີ້ຄລິບຕະຫຼົກເດີພີ່ນ້ອງເດີ ຢ່າສູ່ວ່າດຣາມາກັນເດີເນາະ. ເຂົາວ່າດົນໆມາເຫັນສາວຕິກເນາະ. ເອີ ເອີ ສາວຕິກ ຜູ້ບັກງາມໆ ຜົມບັກເລີ່ມບັກຍາວ ມື້ໜຶ່ງກໍເປັນເຫົ່າຕັດອອກໝົດແລ້ວເວີຍເດີ. ຄືອີມຸກເປັນເຫົ່າຫຼາຍອ້າຍ. ນີ້ ນີ້ແທ້ເຮົາສະ ມື້ໜຶ່ງສະບໍ່ມີເຫົ່າ. ຄັນເຄື່ອງອັນນັ້ນໝົດແລ້ວກໍອອກມາເອົາເດີ ເຄື່ອງສະນະ. ສຳຄັນສະ ຕ້ອງໄດ້ສະຫົວຕະຫຼອດ ຖ້າບໍ່ສະແລ້ວມັນເປັນເຫົ່າ. ເປັນເຫົ່າ. ເອີ ອ້າວ ສຸດແລ້ວບັດນີ້ ໄປ ເດີມໄປຕະຫຼາດ ໄປ ໄປເລີຍ ເປັນໄອ້ເຄີຍ. ບໍ່ໄປໜຶ່ງ. ໄປຊື້ເອົາກາເຟ. ລຸກຕື່ນບໍ່ມີເງິນກິນ. ໂອ້ຍ ຢູ່ປ່າກໍເຮັດແນວນີ້ເນີ ຢູ່ປ່າລຸກມາກໍມາກິນກາເຟແນວນີ້. ຄ່ອຍໄປຄ່ອຍມາໄດ້ເດີ ລະມັດລະວັງເດີ ຕອນເຊົ້າລົດຫຼາຍກໍເດີ. ພີ່ນ້ອງ ເອົາ ເຂົ້າແມ່ນ້ອງ ເຂົ້າລົດນຳເຂົາເລີຍ. ເອີ ເອີ ອັນນັ້ນແມ່ນແຫຼະ ນັ່ງຢູ່ນັ້ນຫັ້ນແຫຼະ. ບໍ່ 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 ທາງນັ້ນ. ໂອ້ ວ່າ ເຂົ້າເລີຍ. ແໜ ສາວລີເພິ່ນກະມີລົດແລ້ວເດ້ນີ້ ດີໃຈນຳ. ຄ່ອຍໄປຄ່ອຍມາເດີ. ກະຕີນລາວຍັງໜັກຢູ່ພີ່ນ້ອງເອີຍ. ຄ່ອຍເດີ ຄ່ອຍ ບໍ່ຕ້ອງນັ້ນ. ເລີ່ມເປັນລະ ແຕ່ກໍວ່າອອກຕະຫຼາດຄູ່ມື້ຫັ້ນແຫຼະພີ່ນ້ອງເອີຍ ຕັ້ງຝຶກ. ເພິ່ນໄປໂຄ້ງໄກເດ້ແຕ່ລະມື້ນະ ບ່ອນທີ່ແນ່ນອນທີ່ສຸດນະ. ຈັກໜ້ອຍກະເປັນລະພີ່ນ້ອງເອີຍ. ກໍພໍເບົາຕີນເບົາມືເດ້ພີ່ນ້ອງເອີຍ ອອກໄປຊື້ເຄື່ອງກໍໃຫ້ອ້າຍເຟືອງອອກໄປຊື້. ໂອ້ຍ ພີ່ນ້ອງເອີຍ ກໍດີໃຈເນາະ ດີໃຈ ຄ່ອຍພັດທະນາ ຄ່ອຍປັບປຸງໄປເລື້ອຍໆ. ນີ້ແຫຼະພີ່ນ້ອງເອີຍ ຂໍໃຫ້ທຸກຄົນເຊື່ອໝັ້ນບ່າວບຸນນຳເນາະ. ບາງຄົນວ່າຄູຝຶກຮ້າຍອີ່ຫຍັງເກີນໄປເນາະ ແຕ່ວ່າກ່ອນຈະຮ້າຍນະພີ່ນ້ອງເອີຍ ຄວາມດີເວົ້າມາໝົດ ທິດສະດີເວົ້າມາໝົດ ແລ້ວບໍ່ຈື່ພີ່ນ້ອງເອີຍ. ຈັບຕີນຈັບມື ພາສອນ ພາຮຽນ ຂີ່ຈົນເປັນອາທິດກໍຍັງບໍ່ຈື່. ສະນັ້ນແຫຼະ ບ່າວບຸນນຳຈຶ່ງວ່າ ບ່າວບຸນນຳຈຶ່ງໃຊ້ມາດຕະການສຸດທ້າຍເນາະ ກໍຄືວ່າ ຄັນເຈົ້າບໍ່ເອົາ ກໍຕ້ອງໄດ້ສົ່ງຄືນ ເສຍດາຍເງິນເດ້. ເຮົາກໍຕ້ອງໃຊ້ແນວນີ້ບາດນີ້ ຄວາມຕັ້ງໃຈມັນຈະຂຶ້ນມາບາດນີ້. ຄັນວ່າເຮັດບໍ່ໄດ້ແລ້ວກໍສົ່ງຄືນເດ້ ສ່ຽງທຸກຢ່າງເດ້. ແລ້ວກໍໃຊ້ໂຕໃດທີ່ວ່າ ຄືວ່ານີ້ ເວົ້າດີເຮົາກໍເວົ້າດີໝົດ ແລ້ວກໍຈົນໂອເຄພີ່ນ້ອງເນາະ ຈົນສຳເລັດ. ຈົນອັນນີ້ແຫຼະ ການສອນເຮົາກໍຕ້ອງ ມັນມີຫຼາຍຮູບແບບເນາະ ກໍບໍ່ແມ່ນວ່າຊິຕາຍຕົວແຕ່ແບບດຽວ. ຄືບ່າວບຸນນຳກໍຈະຮອດມາຕອນທີ່ວ່າຖ່າຍຄລິບ ອັນຄລິບຮ້າຍໆນັ້ນກໍຖືວ່າສຸດແຫຼະ. ຄັນກາຍຈຸດນີ້ແລ້ວກໍຖືວ່າບໍ່ໄດ້ ບໍ່ໄດ້ແລ້ວກໍຊິແມ່ນສົ່ງຄືນ. ແຕ່ລະແລ້ວກໍຖືກບົດນີ້ພີ່ນ້ອງເອີຍເນາະ ບົດການເມືອງນີ້ບໍ່ໄດ້ ໄປຖືກບົດທີ່ວ່າການທະຫານ. ຄົນມັນ ຄວາມຈຳມັນຕ່າງກັນພີ່ນ້ອງ. ສະນັ້ນ ບ່າວບຸນນຳກໍຮູ້ຈັກຈຸດພິເສດຂອງແຕ່ລະຄົນ ກໍຖືວ່າສຳເລັດໄປພີ່ນ້ອງເອີຍເນາະ ກໍເປັນສິ່ງທີ່ດີເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ກໍຖືວ່າຈະແຈ້ງຫັ້ນແຫຼະວ່າເລື່ອງບຸນລອດຫັ້ນ ຢ່າ ອາດຈະໄດ້ໂທບອກອີ່ແມ່ ໂທບອກທາງຂັ້ນເທິງວ່າຢ່າແຫຼະ. ເອົາຕາມວິຖີຊີວິດເອົາ ເຮົາບໍ່ບັງຄັບເຂົາ ເຂົາຊິມາມື້ໃດໃຫ້ເຂົາມາ ຖ້າເຂົາບໍ່ມາແລ້ວກໍຢ່າເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສຳບາຍດີ.